ໃບຂັບຂີ່ບໍ່ໄດ້ມີຊິຫວາ? ມຶງຈະຕີກັບກູບໍ່? ໂອ້ຍ ໂອ້ຍ ບໍ່ເຮັດຈັ່ງຊີ້ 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 ບໍ່ເຮັດຈັ່ງຊີ້. ມາບອກວ່າ ເຕະປາກມຶງນະ. ໂອ້ຍ ໂອ້ຍ ມຶງຄືເກັ່ງແທ້. ບໍ່ເຈັບຕິ? ຄັນມຶງບໍ່ຢາກຕາຍນະ. ຂ່າວອຸບັດຕິເຫດທີ່ມາແຮງທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ ກໍຄືຄູ່ກໍລະນີໂຄດຕຶງ ໂຄດອາລົມຊຸນຊຽວ ຈົນຫຼາຍຄົນນຶກບໍ່ອອກ ຖ້າເຈີເຫດການນີ້ກັບຕົວເອງ ຈະຮັບມືແບບໃດ? Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ເປັນໄວຣັລທີ່ມາແຮງທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ ກໍຄືເລື່ອງຂອງອຸບັດຕິເຫດທີ່ວ່າເກີດຂຶ້ນ ກໍຄືຄູ່ກໍລະນີໂຄດຕຶງ ໂຄດທີ່ຈະອາລົມຊຸນຊຽວ ຈົນຫຼາຍຄົນນຶກບໍ່ອອກ ຖ້າວ່າເຫດການໂຕນີ້ເກີດຂຶ້ນກັບຕົນເອງແທ້ໆ ຈະຮັບມືແບບໃດ? ດຽວໄປເບິ່ງຄລິບນຳກັນ. ເຂົ້າໄປລະແມ່. ໂອ້ ເຈົ້າຄືເກັ່ງແທ້. ເອົ້າ ເຈົ້າມາວ່າຮ້າຍຂ້ອຍ ວ່າໃຫ້ຂ້ອຍໃຊ້ຄ່າລົດເຈົ້າໄດ້ຈັ່ງໃດ? ບໍ່ໃຊ້ລະກະແລ້ວ ມັນຕາດຊັ້ນນີ້ບໍ່ພໍລວຍຍ້ອນດອກ. ເອົ້າ ເຈົ້າມາຢູ່ນີ້ມາບອກຂ້ອຍໃຊ້ ເຈົ້າບໍ່ໃຊ້ລະກະແລ້ວ ຂ້ອຍມີເງິນນະ ຂ້ອຍມີເງິນນະນີ້ນະ ເງິນຈະມີຫຼາຍສ່ຳຂ້ອຍບໍ່? ໂອ້ໂຫຼ ລຸງນ້ອຍຢູ່ໃສ? ຢູ່ໃສ? ມຶງມີວຽກມີງານ ຂ້ອຍຊິມານຳມຶງ ຕົວຫົວປອດເປັນບ້າ. ລຸງນ້ອຍຢູ່ໃສ? ເຂົາຂີ່ລົດມາຕຳລົດເຂົາເລີຍ ເຂົາໃສ່ອີກ ມາຕຳລາວຊະບໍ່? ມາຕຳລາວຊະບໍ່? ລາວຕຳຂ້ອຍເນາະ. ເອີ ບໍ່ເປັນຫຍັງ ຄ່ອຍໆເວົ້າ ຄ່ອຍໆຈາ. ບໍ່ ເຂົາບອກເຂົາໃສ່ເງິນ 20 ພັນໜຶ່ງບໍ່ພໍທຸກນອນດອກ. 20 ພັນ ຊາວຫຍັງກະຊ່າງ ຕົວະເຈົ້າຜິດນະ. ນັ້ນຕຳຫຼວດມາເລີຍ ຕຳຫຼວດມາເລີຍ. ໃຜຜິດໃຜຖືກ? ຢູ່ໄຟແດງ ເພາະໄຟແດງມາ ທຳໄມໃຜຜິດໃຜຖືກ? ຂ້ອຍລະຊິແຈ້ງໃຫ້ ຂ້ອຍລະອີບເຮົາມາຊິ ຕົບປາກ ເຕະປາກມັນ. ເອົ້າ ຂ້ອຍຜິດຫວາ? ລົດຂ້ອຍມາເລນຂ້ອຍ. ເຈົ້າຫັ້ນແຫຼະເປັນຄົນຜິດນະ. ເອີ້ນຕຳຫຼວດມາແມ່. ນີ້ເອີ້ນຕຳຫຼວດນະ ເຊື່ອບໍ່? ອ້າຍຮັກເທົ່າໃດນີ້? ເອີ ອ້າຍຮັກເທົ່າໃດ? ຂ້ອຍບໍ່ມັກເລື່ອງບໍ່ມັກລາວ ຂ້ອຍຊິກິນເຂົ້າ ກິນເຂົ້າ. ຊິມັກເລື່ອງ ຂ້ອຍກໍບອກໄປ ເຈົ້າຊິແມ່ນ ເຈົ້າກໍໄປກ່ອນລະແມ່. ເຈົ້າມັກເລື່ອງບໍ່? ໂອ້ຍ ຂ້ອຍບໍ່ມັກລູກມຶງນະ. ຄັນຖ້າຕຳຫຼວດມາ ເຈົ້າຖືກປັບ ເຈົ້າຈະເຮັດຈັ່ງໃດ? ໂອ້ຍ ແລ້ວແຕ່ ຂ້ອຍມີເງິນຈ່າຍຢູ່. ຂ້ອຍເບິ່ງດູ ເງິນບັນຊີຈະມີຫຼາຍສ່ຳຂ້ອຍບໍ່? ເອີ ບໍ່ເວົ້າຫຼາຍ ໂອ້ຍ ບໍ່ເວົ້າຫຼາຍ ບໍ່ເວົ້າຫຼາຍ. ໂອເຄ ໂອເຄ 10 ພັນ ຫົກສິບ ຈັ່ງຊັ້ນ ໂອເຄ ໂອເຄ. ມາ ຈ່າຍມາ ຈັ່ງຊັ້ນກໍໂອເຄ ຈ່າຍມາ. ຖ້າຕຳຫຼວດມາ ຂ້ອຍບໍ່ຫຍຸ້ງ ຂ້ອຍບໍ່ຢາກຫຍຸ້ງ ເຈົ້າກໍຂີດເທື່ອໜຶ່ງແຫຼະ. ຈ້າງແຕ່ຕຳຫຼວດມາ. ຂ້ອຍຊິເບິ່ງຜູ້ຖ່າຍໄປ ຖ່າຍ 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 ຖ່າຍ. ຖ້າຕຳຫຼວດມາຂ້ອຍເຫັນ ຖ່າຍ ຕຳຫຼວດເຫັນຂ້ອຍຕ້ອງເຫັນ. ສາວ ຂໍໂທລະສັບໄປດູ ໄປເອົາພາລາວໄປປົວຢູ່ໂຮງໝໍໄດ້ 3 ເດືອນ. ເບິ່ງເສັ້ນແມ່ ເບິ່ງເສັ້ນ. ເອີ ກູຮູ້ແລ້ວນະ. ກູເຄີຍຮຽນຂັບລົດນະ ບັກຫ່າມຶງເອີຍ. ມຶງໃບຂັບຂີ່ມຶງບໍ່ໄດ້ມີນະຫັ້ນນະ. ໃບຂັບຂີ່ບໍ່ໄດ້ມີຊິຫວາ? ມຶງຈະຕີກັບກູບໍ່? ໂອ້ຍ ໂອ້ຍ ບໍ່ເຮັດຈັ່ງຊີ້ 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 ບໍ່ເຮັດຈັ່ງຊີ້. ມາບອກວ່າ ເຕະປາກມຶງນະ. ໂອ້ຍ ໂອ້ຍ ມຶງຄືເກັ່ງແທ້. ບໍ່ເຈັບຕິ? ຄັນມຶງບໍ່ຢາກຕາຍນະ ມຶງຈະອອກ ຄັນຊັ້ນລະມຶງຖືກຕີນ. ຈະໄປແລ້ວແມ່ ລົດກູອອກບໍ່ໄດ້ນີ້ນະ. ຖ້າຕຳຫຼວດ ເຕະປາກມຶງນະ. ເອົາ ມັນບໍ່ຢູ່ເດ້ນີ້. ບໍ່ ບໍ່ ຢູ່ນີ້ແມ່ ຢູ່ນີ້ແມ່ ຢູ່ນີ້ແມ່. ມຶງຈະເສຍຫຼືບໍ່ເສຍເງິນ? ເອົ້າ ບໍ່ ຂ້ອຍບໍ່ໄດ້ຜິດເນາະ. ປາກມຶງເດ້ ລູກບັກຫ່າມຶງ. ເອີ ມັນຊິຕີກັນເນາະ. ຢືມໃບລົດນຳແມ່. ເອີຍ ໃຈເຢັນໆ ຢູ່ນີ້ກ່ອນ. ບໍ່ ບໍ່ມັກ. ລ່າສຸດຂໍໃຫ້ລົດຕຳຕາຍ. 4917. ດຽວລາວມັນ ແລະທີ່ຜ່ານໄປກໍຄືຄລິບຕົ້ນເລື່ອງທີ່ກຳລັງເປັນກະແສໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນແລ້ວເນາະ, ເພາະວ່າມັນດັງແຮງໃນໂຊຊຽວຂອງລາວໃນປັດຈຸບັນ. ຖ້າເຈີຄູ່ກໍລະນີແບບນີ້ ເປັນໃຜກໍປວດຫົວຢ່າງແນ່ນອນ, ຫຼືວ່າໃຜມີວິທີທີ່ດີໃນການຮັບມືກັບກໍລະນີແບບນີ້, ຊ່ວຍແນະນຳທ່ານຜູ້ຊົມທີ່ເບິ່ງລາຍການຂອງເຮົາໃນຕອນນີ້ແດ່. ຖ້າວ່າເຈີແທ້ໆນີ້ປວດຫົວແນ່ນອນເລື່ອງແບບນີ້ເນາະ. ເລື່ອງລາວນີ້ເລີ່ມຕົ້ນຂຶ້ນທີ່ເຟສບຸກ ສື່ວີໂກ້ ໄດ້ໂພສລົງໃນເຟສບຸກໃນເວລາ 23 ໂມງກັບ 23 ນາທີ ຂອງວັນທີ 31 ເດືອນ 5 ປີ 2026 ທີ່ຜ່ານມາ, ກໍຄືໃນເວລາທ່ຽງຄືນທີ່ຜ່ານມາ. ເນື້ອໂພສຂອງລາວມີສັ້ນໆ ກໍຄື ໃຫ້ຕິດຕໍ່ຫາຄືນແດ່ເດີ ໃຜຮູ້ຈັກ. ແລະ ຫຼັງຈາກນັ້ນລາວກໍຕິດແຮັຊແທັກວ່າ ເວົ້າບັກຫຼາຍໆ ຄວາມໝາຍກະຕາ 20,000. ຫຼັງຈາກນັ້ນບໍ່ນານ ຍອດວິວ ຍອດໄລ ຍອດຄອມເມັນ ແລະ ກໍຍອດແຊໄດ້ພຸ່ງຂຶ້ນຖະຫຼົ່ມທະລາຍ ກາຍເປັນໄວຣັລ ຕັ້ງແຕ່ຍັງບໍ່ທັນໄດ້ຄົບ 24 ຊົ່ວໂມງດ້ວຍຊ້ຳ. ພາຍໃນຄລິບສະແດງໃຫ້ເຫັນເຖິງອຸບັດຕິເຫດລະຫວ່າງລົດໃຫຍ່ກະບະຍີ່ຫໍ້ຟອດ ຄົນຂັບເປັນໄວລຸ້ນເພດຊາຍ, ຕັດພາບມາທີ່ຄູ່ກໍລະນີເປັນເພດຍິງໄວກາງຄົນ ອາຍຸປະມານ 30 ຕົ້ນໆ ຢູ່ໃນຊຸດນອນ ສະພາຍກະເປົາຂ້າງ ແລະ ກໍຂັບລົດຈັກບໍ່ຊາບຍີ່ຫໍ້. ເຊິ່ງຈຸດເລີ່ມຕົ້ນຂອງເລື່ອງນີ້ຍັງບໍ່ມີໃຜໄດ້ຮູ້ຊັດເຈນ, ແຕ່ໃນເຫດການແມ່ນເກີດວິວາທະຢ່າງຮຸນແຮງ, ສ່ວນໃຫຍ່ຈະເປັນທາງຝ່າຍຍິງ ທີ່ເປັນຄູ່ກໍລະນີທີ່ວ່າຂັບລົດຈັກ ຈະມີອາລົມທີ່ຊຸນຊຽວຮຸນແຮງ, ເຊິ່ງສະແດງອອກດ້ວຍທ່າທາງທີ່ດ່າທໍຝ່າຍຄົນຂັບລົດກະບະ ແລະ ກໍມີການໝິ່ນປະໝາດ ແລະ ກໍມີທ່າທີຈະໃຊ້ຄວາມຮຸນແຮງດ້ວຍ. ເຊິ່ງເຫັນແລ້ວຖືວ່າເປັນບຸກຄົນທີ່ອັນຕະລາຍຄົນໜຶ່ງ, ແຕ່ວ່າໃນເຫດການດຽວກັນ ຜູ້ຍິງຄົນດັ່ງກ່າວໄດ້ມີອາລົມແປກໆ ເຊັ່ນຮ້າຍໆຢູ່ ກໍໄດ້ຫັນມາແອບໃສ່ກ້ອງ ແລະ ກໍໂພສທ່າທີ່ແບບແອບແບ້ວເຂົ້າກັບກ້ອງທີ່ກຳລັງຖ່າຍຢູ່, ເຊິ່ງວ່າເຂົາບັນທຶກເຫດການດັ່ງກ່າວໄວ້ເປັນຫຼັກຖານ. ເຊິ່ງຫຼາຍຄົນຄອມເມັນວ່າມີລັກສະນະຄືຄົນເປັນໄບໂພລາ ກໍຄືອາລົມຊຸນຊຽວຮຸນແຮງ ແຕ່ສາມາດທີ່ຈະປັບໂໝດມາແອບໃສ່ກ້ອງໄດ້ໄວ ແລະ ກໍກັບໄປຊຸນຊຽວໃສ່ຄູ່ກໍລະນີຄືເກົ່າ. ໃນສ່ວນຄູ່ກໍລະນີທີ່ເປັນເພດຊາຍ, ຫຼາຍຄົນນັບຖືນ້ຳໃຈນ້ອງ, ເປັນຄົນທີ່ມີສະຕິ ແລະ ກະໃຈເຢັນຫຼາຍກັບເຫດການທີ່ວ່າມັນຍົວະຍວນອາລົມແບບນັ້ນ. ຖ້າວ່າເປັນຄົນອື່ນ ເລື່ອງອາດຈະບານປາຍໄປກວ່ານັ້ນໄດ້. ໂດຍສ່ວນຕົວຂ້າພະເຈົ້າໄດ້ເບິ່ງຄລິບແລ້ວ ເຫັນວ່າມັນມີຄວາມບໍ່ປົກກະຕິໃນໂຕຂອງຄູ່ກໍລະນີຫຼາຍຢ່າງ ເຊັ່ນ ອາລົມທີ່ຮຸນແຮງ, ອອກແນວຄຸ້ມຄັ້ງ ແລະ ກະພຶດຕິກຳຄ່ອນຂ້າງອັນຕະລາຍ ເໝືອນຄົນຢູ່ໃນອາການມຶນເມົາໜັກ, ບໍ່ສາມາດຕັ້ງສະຕິໄດ້, ບໍ່ສາມາດທີ່ຈະຄວບຄຸມພຶດຕິກຳຂອງຕົນເອງໄດ້ ແລະ ກໍມີອາການເລາະເລື່ອນ, ເຫັນຄົນຍ່າງຜ່ານວ່າແມ່ນຕຳຫຼວດ ແລະ ກໍອ້າງວ່າເປັນຍາດພີ່ນ້ອງຂອງຕົນເອງ. ກໍລະນີແບບນີ້ຖ້າເກີດຢູ່ໃນເພື່ອນບ້ານເຮົາ, ອັນດັບທຳອິດເຂົາເຈົ້າກໍຈະຈັບເປົ່າແອລກໍຮໍຢ່າງແນ່ນອນ ແລະ ກະອັນດັບທີສອງມາແມ່ນຈະມີການກວດຍ່ຽວເພື່ອຫາສານເສບຕິດຢ່າງແນ່ນອນ. ໃນມຸມຂອງສັງຄົມເນາະ ຈຳນວນຫຼາຍເນາະ ຈຳນວນບໍ່ໜ້ອຍເລີຍແຫຼະ ທີ່ວ່າເບິ່ງເລື່ອງນີ້ເປັນເລື່ອງຕະຫຼົກ ເພາະວ່າຫຼາຍຄົນແຊ ແລ້ວກໍຫຼາຍຄົນກໍຮຽນແບບເນາະ. ຫຼາຍຄົນເບິ່ງແລ້ວກໍຜູ້ຍິງຄົນນັ້ນກໍບໍ່ຊົງມີພິດມີໄພແທ້ ແຄ່ອາດຈະເມົາ ຫຼືວ່າມີອາການບໍ່ປົກກະຕິເທົ່ານັ້ນ. ຕອນນີ້ຫຼາຍຄົນເລີ່ມອອກມາສ້າງຄລິບຮຽນແບບ ແລະກໍເຮັດໃຫ້ມັນຕະຫຼົກໃນສັງຄົມເນາະ ເຊິ່ງຫຼາຍຄົນກໍເຂົ້າໄປຄອມເມັນ ເຂົ້າໄປແຊຕ່າງໆເນາະ ກໍຄືເປັນຄລິບແບບຮຽນແບບທີ່ໄວທີ່ສຸດ ກໍຄືເປັນພໍ່ຄ້າຄົນໜຶ່ງເນາະ ທີ່ວ່າອອກມາເຮັດກ່ອນໝູ່. ເຖິງວ່າຄລິບຕົ້ນເລື່ອງມັນຈະໂພສລົງໃນເວລາ 23 ໂມງກັບ 23 ນາທີ ແຕ່ວ່າຕື່ນເຊົ້າມາຄລິບດັ່ງກ່າວເນາະ ຄລິບຮຽນແບບກໍຄືວ່າໄດ້ອອກມາເປັນທີ່ຮຽບຮ້ອຍ. ແຖມເຈົ້າຂອງຮ້ານຊິນດາດເນາະ ຫຼືວ່າຮ້ານໝູກະທະ ບອກວ່າຜູ້ຍິງຄົນນີ້ໄດ້ໄປກິນຊິນດາດແລ້ວ ຍັງບໍ່ຈ່າຍເງິນເທື່ອ ກໍຄືໂພສຕາມ ແລ້ວກໍສົ່ງຂໍ້ຄວາມຕາມ ເພາະວ່າຜູ້ຍິງຄົນດັ່ງກ່າວໄປກິນຊິນດາດ ແຕ່ວ່າບໍ່ໄດ້ຈ່າຍເງິນ ແລ້ວກໍອອກມາ ຫຼືວ່າອັນນີ້ອາດຈະເປັນສາເຫດໜຶ່ງບໍ່ ທີ່ວ່າມາເປັນອຸບັດຕິເຫດໃນຄັ້ງນີ້. ຈັ່ງໃດກໍຕາມເນາະ ເລື່ອງນີ້ກໍຕ້ອງຕາມກັນຕໍ່ ເພາະວ່າຕົ້ນປາຍສາເຫດຍັງບໍ່ຮູ້ເທື່ອເນາະ ແຕ່ວ່າເລື່ອງນີ້ສັງຄົມໃຫ້ຄວາມສົນໃຈຫຼາຍ. ແລະ ບັດນີ້ຂ້າພະເຈົ້າຂໍແຊປະສົບການສ່ວນຕົວ ເປັນປະສົບການຕົງທີ່ມັນຄ້າຍກັບສິ່ງທີ່ມັນເກີດຂຶ້ນກັບຂ້າພະເຈົ້າເອງເນາະ ກໍຄືຍ້ອນໄປໃນປີ 2020 ຂັບລົດໄປກິນເຝີຢູ່ສີ່ແຍກທາດຫຼວງ ກໍຄືໃນເວລາກາງຄືນໃນ 4 ໂມງເຊົ້າ. ມີຜູ້ຍິງໄຊໄລ ຫຼືວ່າສາວບໍລິການທີ່ບໍ່ປະຈຳຢູ່ຮ້ານໃດຮ້ານໜຶ່ງເນາະ ກໍຄືຈຳນວນສາມຄົນ ໄດ້ຂັບລົດມາຕຳລົດຂອງຂ້າພະເຈົ້າທີ່ຈອດໄວ້ຢູ່ເທິງຟຸດບາດ. ລົດຂ້ອຍທີ່ວ່າດຶງເບຣກມືກະເດັນໄປປະມານ 25 ແມັດ, ລົດທີ່ວ່າມາຕຳກະໝູນສອງຮອບ ແລ້ວກະຢຸດຢູ່ບ່ອນເກົ່າ. ໃນລົດກະຄືມີຜູ້ຍິງສາມຄົນ ແຕ່ວ່າເຂົາເຈົ້າບໍ່ເປັນຫຍັງເນາະ. ຫຼັງຈາກນັ້ນ ໄຊໄລ ຫຼືວ່າຜູ້ຍິງບໍລິການທັງສາມຄົນໄດ້ລົງມາຈາກລົດ ແລ້ວກໍມີອາການບໍ່ຕ່າງຫຍັງກັບໃນຄລິບ ກໍຄືມີການໂວຍວາຍ ມີການດ່າທໍ ມີການໃຊ້ຄວາມຮຸນແຮງ ແລະກໍທ້າຕີທ້າຕ່ອຍ ແຖມເອີ້ນພວກທີ່ວ່າເປັນນັກເລງອັນຕະພານ ຫຼືວ່າພວກທີ່ວ່າສັກລາຍເຕັມໂຕ ມາເພື່ອທີ່ຈະເອົາເລື່ອງຂ້ອຍເນາະ. ໃນເວລານັ້ນກໍຄືເຮົາໄປນຳກັນສາມຄົນ ແລະເຂົາເອງກໍເປັນຜູ້ຍິງທີ່ມານຳກັນສາມຄົນ ແລ້ວກໍມີພວກຜູ້ຊາຍມາຕື່ມອີກ. ສຸດທ້າຍຈົບດ້ວຍການທີ່ຕຳຫຼວດມາກວດສອບເຫດ ແລ້ວກໍຍົກລົດໄປທັງສອງຄັນ ກ່ອນໄກ່ເກ່ຍເນາະ ກໍມີການຕົກລົງກັນເບື້ອງຕົ້ນແດ່ ແຕ່ວ່າການໄກ່ເກ່ຍທີ່ຫ້ອງການຕຳຫຼວດ ໄຊໄລ ຫຼືວ່າສາວບໍລິການທັງສາມຄົນນັ້ນ ກໍໄດ້ອວດໂອ້ຄວາມລ່ຳລວຍ ແລ້ວກໍອ້າງທີ່ຈະຮັບຜິດຊອບໄດ້ຢ່າງແນ່ນອນ ບໍ່ຕ່າງກັບໃນຄລິບທີ່ວ່າສາວທີ່ເກີດຂຶ້ນໃນປັດຈຸບັນເນາະ ກໍຄືວ່າມີເງິນຫຼາຍເນາະ ທຽບເງິນໃນບັນຊີກັນ. ເຊິ່ງໃນເຫດການທີ່ເຈີກັບຂ້າພະເຈົ້າເອງກໍຄ້າຍໆດຽວກັນເລີຍເນາະ. ແຕ່ຂ້ອຍສືບຮູ້ມາວ່າທັງສາມຄົນເປັນແຄ່ໄຊໄລ ຫຼືວ່າສາວບໍລິການ ຫາຈັບເຫຍື່ອໃນສະຖານບັນເທີງຕ່າງໆ ແລະກໍລົດທີ່ເຂົາຂັບນັ້ນ ມີຜູ້ຊາຍຈາກສະຖານບັນເທີງເປັນຜູ້ວາງດາວໃຫ້ ແຕ່ວ່າເຂົາບໍ່ຜ່ອນຕໍ່ ຈຳເປັນຕ້ອງໄດ້ຍ້າຍສະຖານທີ່ໄປເລື້ອຍໆ ກໍຄືຍ້າຍຫ້ອງແຖວໄປເລື້ອຍໆ ເພື່ອທີ່ຈະໜີເຈົ້າໜ້າທີ່ຈາກບໍລິສັດທີ່ວ່າປ່ອຍລົດໃຫ້ ແລະຜູ້ຊາຍທີ່ວ່າມາຂົ່ມຂູ່ຂ້ອຍໃນທີ່ເກີດເຫດ ແລະກໍໂທມາຂົ່ມຂູ່ຫຼາຍຮອບ ກໍເປັນບຸກຄົນທີ່ມີຄະດີຕິດໂຕ ແລະກໍໜີຄະດີຄືກັນ. ຈາກເຫດການນີ້ຜ່ານໄປ 6 ເດືອນ ບໍ່ມີວີ່ແວວການຮັບຜິດຊອບແມ້ແຕ່ກີບດຽວ. ຈົ ຈົນຕ້ອງໄດ້ສ້ອມແປງລົດດ້ວຍຕົນເອງ, ໝົດເງິນເຄິ່ງແສນບາດ ແລະກະເສຍທັງເງິນ, ເສຍທັງເວລາ, ເສຍສຸຂະພາບຈິດ. ຈາກພໍ່ຄ້າອອນລາຍທີ່ກຳລັງລຸ້ງ, ຊີວິດກຳລັງໄປໄດ້ດີ, ແຕ່ວ່າຊີວິດຕ້ອງພິກຜັນ ເພາະວ່າບໍ່ມີລົດສົ່ງເຄື່ອງ ແລະກະເສຍເວລາໃນການໄປຫ້ອງການຕຳຫຼວດ ແລະກະເດີນເລື່ອງເອົາລົດອອກ. ຈົນເວລານັ້ນເງິນເກັບກໍເຫຼືອໜ້ອຍເຕັມທີ່, ຈົນຕ້ອງໄດ້ປ່ຽນອາຊີບໃໝ່ ກໍຄືການຜັນໂຕມາເປັນຢູທູບເບີຈົນຮອດທຸກວັນນີ້. ເລື່ອງນີ້ສອນໃຫ້ຮູ້ວ່າ ຢ່າໄປຕອບໂຕ້ກັບຄົນທີ່ບໍ່ມີສະຕິ ແລະກະຢ່າໄປຄາດຫວັງກັບຄົນທີ່ບໍ່ມີຄວາມສາມາດໃນການຈ່າຍ, ເພາະສຸດທ້າຍແລ້ວ ຕໍ່ໃຫ້ສານສູງສຸດຕັດສິນວ່າເຂົາເຈົ້າຜິດແທ້, ແຕ່ຖ້າວ່າເຂົາບໍ່ມີເງິນຊິຈ່າຍ, ມັນກໍຜ່ອນຜັນໄປເລື້ອຍໆ, ເຊິ່ງມັນເສຍເວລາ ແລະກະເສຍສຸຂະພາບຈິດ. ຖ້າວ່າປ່ອຍໄດ້ ຢາກໃຫ້ປ່ອຍ, ຢ່າສູ່ເອົາຊີວິດໄປຜູກຕິດກັບຄົນແບບນັ້ນເລີຍ, ເພາະວ່າມັນບໍ່ຄຸ້ມຄ່າກັບສິ່ງທີ່ຈະເສຍໄປຢ່າງແນ່ນອນເນາະ. ອັນນີ້ກໍຄືເຫດການທີ່ວ່າມັນເກີດຂຶ້ນ, ແຕ່ວ່າມັນໄປຄ້າຍກັບເຫດການຕົງຂອງຂ້າພະເຈົ້າທີ່ວ່າເກີດຂຶ້ນໃນອະດີດທີ່ຜ່ານມາ, ກໍຄືຜູ້ຍິງທີ່ວ່າມາເກີດອຸບັດຕິເຫດຄູ່ກັນ ຫຼືວ່າເປັນຄູ່ກໍລະນີນະ, ກະເບິ່ງລັກສະນະແລ້ວກະສະຕິກະບໍ່ຄ່ອຍແບບ 100% ເທື່ອ ແລ້ວກະເບິ່ງຄວາມສາມາດຈ່າຍກະບໍ່ໜ້າຈະມີ. ຄັນວ່າປ່ອຍໄດ້ເນາະ, ປ່ອຍເລີຍ, ບໍ່ຕ້ອງເສຍເວລາ, ເພາະວ່າສຸດທ້າຍແລ້ວສິ່ງທີ່ມັນຈະເສຍໄປກໍຄືເວລາຂອງເຮົານັ້ນ ມັນບໍ່ຄຸ້ມຄ່າກັບສິ່ງທີ່ຈະໄດ້ມາ ແລ້ວກະຍັງຈະເສຍສຸຂະພາບຈິດ. ຖ້າວ່າໄປລົມໄປໄກ່ເກ່ຍກັບຄົນແບບນີ້, ແນ່ນອນລະ ມັນບໍ່ງ່າຍດອກເນາະ, ມັນຈະເສຍເວລາໄປຕື່ມ ແລ້ວກະເສຍຄວາມຮູ້ສຶກ, ເສຍສຸຂະພາບຈິດ. ເອົາເວລາໄປເຮັດຢ່າງອື່ນຈະດີກວ່າ ຖ້າວ່າມັນບໍ່ເສຍຫາຍຫຼາຍເນາະ. ອັນນີ້ກໍຄືປະສົບການຕົງທີ່ມາແຊ ກໍຄືຢາກໃຫ້ທຸກຄົນເບິ່ງໄວ້ເປັນອຸທາຫອນສອນໃຈ. ແຕ່ຖ້າວ່າໄປເຈີຄູ່ກໍລະນີທີ່ເປັນຂ່າວແບບນີ້ ແນ່ນອນປວດຫົວເນາະ, ບອກເລີຍວ່າປວດຫົວ, ໃຫ້ເປັນເລື່ອງຂອງເຈົ້າໜ້າທີ່ໄປຊະເນາະ. ຂໍແຈ້ງຂ່າວດີສຳລັບທ່ານທີ່ມີແຜນຢາກຈະເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ແຕ່ຍັງບໍ່ຮູ້ຂໍ້ມູນການທ່ອງທ່ຽວເລີຍ, ສາມາດສະໝັກເຂົ້າໃຊ້ເວັບໄຊ migula.com ທ່ານຈະໄດ້ຂໍ້ມູນທຸກຢ່າງທີ່ທ່ານຕ້ອງການ, ບໍ່ວ່າຈະເປັນຂໍ້ມູນສະຖານທີ່ທ່ອງທ່ຽວທີ່ກຳລັງຮອດຮິດໃນ ສປປ ລາວ ໃນປັດຈຸບັນ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ແລະກະຂໍ້ມູນເລື່ອງຂອງພະນັກງານນຳທ່ຽວ, ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານກໍໄດ້, ເຊິ່ງບໍລິການຟຣີ 100% ທີ່ migula.com. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ ຫຼືວ່າກົດລິງກໍໄດ້ ຫຼືວ່າທັກມາທີ່ລາຍການຂອງເຮົາເລີຍກໍໄດ້ເຊັ່ນດຽວກັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชມข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.